ສະບາຍດີທຸກຄົນ ເຈີກັນອີກແລ້ວກັບ Hello ກຸກໄກ່. ມື້ນີ້ເນາະ ເປີດກ້ອງມາກໍຄືດູດນ້ຳແດງແບບຊ່ຳໆເລີຍຈ້າ ບໍ່ແມ່ນກຸມານທອງເດີ ແຕ່ວ່າເຮົາພະລັງງານໝົດເນາະ ກໍຕ້ອງໄດ້ເຕີມຂອງຫວານໜ້ອຍໜຶ່ງ. ມື້ນີ້ບໍ່ມີຫຍັງຫຼາຍ ກໍຕ້ອງເຕີມນ້ຳດອກນ້ຳແດງຈ້າທຸກຄົນ. ກ່ອນອື່ນໝົດເຮົາຈະເລີ່ມເຮັດວຽກເນາະ ກໍເບິ່ງໜ້າຂ້ອຍຈິງຈັງແຮງ ແບບຈິງຈັງອີ່ຫຼີເດີທຸກຄົນເດີ. ແລະ ຊ່ວງນີ້ໜ້າຂ້ອຍກະບວມເນາະ ເພາະວ່າຂ້ອຍກິນທຸລຽນຫຼາຍເນາະ ເພາະວ່າຖືກແຮງທຸລຽນຊ່ວງນີ້ ກໍເລີຍວ່າຈັດໄປຊ່ຳໆຈ້າ. ຫຼັງຈາກນັ້ນເນາະ ເຮົາຕົກສວຍມາ ເຮົາກໍໄດ້ມາກິນເຂົ້າກິນນ້ຳເນາະ. ສິ່ງທີ່ຂາດບໍ່ໄດ້ເນາະ ກໍຕ້ອງຈັດເຂົ້າປຸ້ນແຈ່ວຂີງແຫຼະ ທຸກອາທິດເນາະ ເຮົາຕ້ອງໄດ້ກິນເຂົ້າປຸ້ນແຈ່ວຂີງເດ້ ເພາະວ່າຖ້າບໍ່ໄດ້ກິນເຂົ້າປຸ້ນແຈ່ວຂີງ ບໍ່ມີພະລັງເຮັດວຽກຈ້າ. ປຸງແລ້ວລະ ຫຼັງຈາກນັ້ນເຮົາກະມາກິນກັນເລີຍທຸກຄົນ. ເບິ່ງສີໜ້າຂ້ອຍນະວ່າແຊບບໍ່ແຊບກະເບິ່ງແຫຼະ. ບອກເລີຍວ່າເປັນສິ່ງໜຶ່ງທີ່ເປັນ the best ຂອງຂ້ອຍເລີຍ ແບບວ່າເຂົ້າປຸ້ນແຈ່ວຂີງຫັ້ນນະ. ເຖິງຂ້ອຍບໍ່ໄດ້ໄປກິນຢູ່ຮ້ານນະ ຂ້ອຍກະຊື້ເຂົ້າປຸ້ນມາບີບມາລວກອີ່ຫຍັງເອງຫັ້ນແຫຼະ ຜັກລວກເອງ ແລ້ວກະກິນນະທຸກຄົນ. ແຕ່ວ່າຄລິບນີ້ກະເປັນສອງມື້ແລ້ວທີ່ຂ້ອຍຕັດໃສ່ກັນຈ້ະ ເພາະວ່າຂ້ອຍບໍ່ທັນຖ່າຍຄລິບເນາະ. ຊ່ວງນີ້ຂ້ອຍກະວຽກຫຼາຍແດ່ ກະເລີຍບໍ່ໄດ້ມາອັບເດດສະຖານະການໃຫ້ທຸກຄົນເບິ່ງເນາະ. ເບິ່ງສີໜ້າຂ້ອຍ ກິນແລ້ວກິນອີກ ກິນແລ້ວກິນອີກຢູ່ຫັ້ນແຫຼະ. ບອກເລີຍວ່າມັນແຊບນະທຸກຄົນ ແຊບແຮງເນາະ ສຳລັບຂ້ອຍເອງ. ຜູ້ໃດຍັງບໍ່ເຄີຍກິນເຂົ້າປຸ້ນແຈ່ວຂີງ ກະຢາກໃຫ້ໄປລອງເດີ. ມື້ໜ້າເດີ ຂ້ອຍຊິມາເຮັດເຂົ້າປຸ້ນແຈ່ວຂີງໃຫ້ເບິ່ງເນາະວ່າເຮັດຈັ່ງໃດ ຖ້າເຮົາບໍ່ມີເສັ້ນສົດຄືຮ້ານເຂົາເຈົ້າຫັ້ນນະ. ເພາະວ່າຂ້ອຍເອງກະເຮັດເປັນປະຈຳເນາະ ກິນເອງແດ່ ໄປຮ້ານແດ່ເນາະທຸກຄົນເນາະ. ຄລິບມື້ນີ້ເຮົາກະຊິມີປະມານນີ້ແຫຼະທຸກຄົນ. ແລະ ຄິດວ່າເຮົາກິນໝົດບໍ່ ເຂົ້າປຸ້ນແຈ່ວຂີງ ສັ່ງມາຫຼາຍໆນະ ໝົດເດີທຸກຄົນເດີ ບໍ່ເຫຼືອຈ້າ ບອກເລີຍນະ. ຄລິບຂ້ອຍມື້ນີ້ກໍບໍ່ໄດ້ມີຫຍັງຫຼາຍເດີ ມີປະມານສ່ຳນີ້ແຫຼະທຸກຄົນ. ໄປກ່ອນເດີທຸກຄົນ ຂໍໃຫ້ມື້ນີ້ເປັນມື້ທີ່ດີສຳລັບທຸກຄົນເດີ. ໄປກ່ອນ ບາຍບາຍ.